ໂອ້ຍ ເບິ່ງເຫັນແຕ່ນ້ຳລາຍມັນ ຕ້ອງຂຶ້ນເບິ່ງແຫຼະພີ່ນ້ອງເອີຍ. ມາພີ້ ມາຢືນໄວ້ກ່ອນ. ຄັນຊິເວົ້າກໍພໍດີ ງູສິງໃຫຍ່ພໍດີວ່າໜຶ່ງເນາະ ວ່າໜຶ່ງ ວ່າໜຶ່ງພໍດີນີ້ເດ້ ໂຊດາດຶງອອກມັນຂາດທຸກຄົນ. ຈີ່ຮຽບຮ້ອຍທຸກຄົນ ຈີ່ໃຫ້ແມ່ເຖົ້າກິນນີ້ເດ້ ລາວບໍ່ທັນກິນເຂົ້າເພນ. ສະບາຍດີ ສະຫວັດດີຈ້າພໍ່ແມ່ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ສາວດາຊິພາພີ່ນ້ອງໄປປີນພູ ຊິຂຶ້ນປ່າທຸກຄົນ. ມື້ນີ້ຊິຂຶ້ນປ່າກັບພີ່ສະໃພ້ສອງຄົນ ພີ່ສະໃພ້ກະປ້າແບ້ ປ້າຈິນດາເນາະ ໄປນຳກັນ ແລ້ວກະກັບຍາອີກຜູ້ໜຶ່ງ ສີ່ຄົນທຸກຄົນ ໄປນຳກັນສີ່ຄົນມື້ນີ້. ຂຶ້ນປ່າແຖວໃກ້ໆນີ້ແຫຼະເນາະ ເພາະວ່າໄປໄກບໍ່ໄດ້ ເພາະວ່າຕອນແລກສາວດາກໍລົງ ຕອນແລກວ່າຊິໄປກັບບ່າວຮຽງ ແຕ່ວ່າພໍ່ເພິ່ນຢາກຂຶ້ນໄປເຮັດເຮືອເນາະ ບໍ່ມີຄົນຢູ່ນຳແມ່ ສາວດາກໍເລີຍບໍ່ທັນໄດ້ຂຶ້ນນຳບ່າວຮຽງເນາະ ຍັງຢູ່ນຳແມ່ຢູ່ ເພາະວ່າວຽກຢູ່ເຮືອນກໍຫຼາຍ ແມ່ລາວຢູ່ຜູ້ດຽວ. ໂອກາດໜ້າສາວດາຈັ່ງຊິໄດ້ໄປກັບບ່າວຮຽງທຸກຄົນ. ມື້ນີ້ກໍຊິຂຶ້ນໄປນຳຕີນພູໃກ້ໆນີ້ແຫຼະເນາະທຸກຄົນ ໄປຫາຢາກຫາກິນ ຫາຫອຍຫາເຫັດ ຈັກຊິໄດ້ຫຍັງເນາະ ໄດ້ຫຍັງກໍເອົາເບິດມື້ນີ້ ໄປຫາກິນຕາມສຳພາລະເຮົາທຸກຄົນ. ອັນນີ້ເຂົ້າເນາະທຸກຄົນ ກິນເຂົ້າປ່າມື້ນີ້ທຸກຄົນເອີຍ. ນີ້ເຂົ້າຕິບໜຶ່ງ ແລ້ວກໍມີແຈ່ວມີຫຍັງນີ້ແຫຼະ ເອົາໃສ່ຖົງຄືເກົ່າ. ພາກັນຕຽມເອົາ ໂອ້ ນ້ຳສອງຕຸກພຸ້ນ. ເອົາ ນີ້ແບບພາຍຕຸກໜຶ່ງ ໂອ້ຍ ຢູ່ໃນອັນຂວດອັນກະຕຸກໜຶ່ງຢູ່ໃນ ສະບາຍດີແມ່ອູນີ້ ມາພົບມາພໍ້ກັນຄືເກົ່ານີ້ ຂຶ້ນປ່ານຳສາວດາຄືເກົ່ານີ້. ເອົາ ນີ້ຊື້ນ້ຳຫວານມາໃຫ້ກິນນີ້ ກິນເບິ່ງແຫຼະ ກິນພໍໃຫ້ມີແຮງຍ່າງຂຶ້ນປ່າ. ນະ ໄປພີ່ນ້ອງ ຕອນນີ້ເຮົາກໍຊິຂຶ້ນປ່າແລ້ວເນາະ ຂຶ້ນຕີນພູ ແມ່ອູກໍໄປນຳຄືເກົ່າ ເພິ່ນແຂງແຮງຄືຫຍັງນີ້ແມ່ອູນີ້ເນາະ. ເອົາ ເປັນຈັ່ງໃດ ແຊບຢູ່ບໍ່? ໄປພີ່ນ້ອງ ບາດນີ້ ມື້ນີ້ສີ່ຄົນເຂົ້າປ່າທຸກຄົນ. ນີ້ແມ່ນ້ອງມິວ ຄົນຫາກິນແບບວິຖີລາວ ແລ້ວກະພີ່ສະໃພ້ເຮົາເບິດສອງນີ້ແຫຼະ. ໂຕນີ້ກໍເມຍພານເຜິ້ງນີ້ ຜົວເພິ່ນນີ້ເອົາແຕ່ເຜິ້ງມາຂາຍນີ້ ພີ່ສະໃພ້ສາວດາ. ສະບາຍດີ ສະບາຍດີ ສະບາຍດີທຸກຄົນ FC ແດ່. ນີ້ງາມບໍ່ທຸກຄົນ ຊວນເຂົ້າປ່າເນາະ ສີ່ຄົນມື້ນີ້ທຸກຄົນເອີຍ. ໂພດເນາະ ເອົາ ໄປອີກທຸກຄົນມື້ນີ້ ເຂົ້າຕີນພູມື້ນີ້ ຖືເຂົ້າຖືນ້ຳຄືເກົ່າ. ປາດ ງູອີ່ຫຍັງມາໃຫຍ່ແທ້. ໂອ້ ເຫັນງູສິງ ມັນຢູ່ໃນຮູໄດ໋ນີ້ຫາ ມັນຢູ່ໃນຮູນີ້ ມັນເລາະຂ້າມນີ້. ໂອ້ຍ ຍັງໃໝ່ໆ ເອີຍ ໃໝ່ອີ່ຫຼີ ໄອ້ພານເຜິ້ງມາຂຸດເອົາໂລດມາແລງຫາ. ເບິ່ງແນ່ນີ້ ມື້ເຂົ້າມື້ຄືນນີ້ ນີ້ຂ້ອຍເບິ່ງ ຄົນ ລອກຄາບງູສິງໃຫຍ່ ປາດ ໃຫຍ່ອີ່ຫຼີເດ້ນີ້ພີ້ນະ. ມັນຢູ່ໃນນີ້ໂລດນີ້ ກໍຢູ່ໃນນີ້. ນີ້ມັນເຂົ້າຮູໂພດນີ້ ປ້າ ຜູ້ຄວາມມັນຍາວເນາະ ລອກຄາບມັນ. ງູສິງໃຫຍ່ເດ້ນີ້ ໃຫ້ຜົວເຈົ້າມາຂຸດເອົາ. ກໍຊິເວົ້າກໍພໍດີ ງູສິງໃຫຍ່ພໍດີວ່າໜຶ່ງເນາະ ວ່າໜຶ່ງ ວ່າໜຶ່ງພໍດີນີ້ເດ້ ໂຊດາດຶງອອກມັນຂາດທຸກຄົນ ວ່າໜຶ່ງພໍດີນີ້. ມື້ແລງໃຫ້ພານເຜິ້ງມາຂຸດເນາະ ຕອນເຮົາລົງມາແຕ່ປ່າເນາະ. ລົງມາເຮົາຈັ່ງຊິຂຸດທຸກຄົນ ເຮົາຂຶ້ນປ່າກ່ອນ ມື້ແລງຈັ່ງຊິມາແວ່ຂຸດເອົາໄປ. ສະອອນເດ້ທຸກຄົນ ໝາກເລັບແມວສຸກ ກິນນີ້ຫວານຂະໜາດເດ້ນີ້. ໃຜມື້ນ້ອຍຂ້ອຍຫຍິບບໍ່ຍອມ. ຫາ ເຮົາຫຍິບຫຼາຍບໍ່ໄດ້ບໍ່? ໜ່ວຍໜຶ່ງບໍ່? ຂຸດເບິ່ງອີກບໍ່? ໃຊ່ ນັ້ນ ໝານແຫຼະທຸກຄົນ. ນີ້ ເມຍພານເຜິ້ງເຫັນ ໜ່ວຍບັກໃຫຍ່ມັນເນາະ. ເມຍພານເຜິ້ງໝານ ເຮົາກໍຊິໝານຄືກັນນະ. ນີ້ຂຸດເບິ່ງອີກນະທຸກຄົນ. ນີ້ ນີ້ ເດ້ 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 ມາເບິ່ງທາງພີ້. ນີ້ ນີ້ ມັນຢູ່ໃນກ້ອນນີ້ ນີ້ຮູ້ເນາະ. ເອົາ ເຮົາກໍໝານ. ໂຊດາກໍໝານຄືກັນແຫຼະພີ່ນ້ອງເອີຍ ມັນຢູ່ໃນຮູນີ້ເນາະ ນີ້ ໄດ້ຄືກັນໜຶ່ງໜ່ວຍ ໝານຄືກັນມື້ນີ້ເນາະ ນີ້ເປັນສອງເລີຍ ໝ່ອງໂກນດຽວກັນທຸກຄົນ ໝານອີກ ຢູ່ບໍ່ໂກນ ເບິ່ງ ແມ່ເບິ່ງ ນີ້ຮະ ໂອ້ ຊິໄປແຍ່ມັນເຖິງບໍ່ລະ ຖືຖ່າຍ ໝ່ອງໂກນນີ້ຊິມີຢູ່ບໍ່ນີ້ຊິເນາະ ຖ່າຍເອົາໄກເຖິງ ຊິມາຊິເຫັນມັນ ຜູ້ມືເຮົາບໍ່ເຖິງ ຄັນແມ່ນມີຫອຍກໍບໍ່ເຫັນມັນ ບໍ່ເຖິງ ຢ້ານນະ ຢ້ານນະ ຖືບໍ່ແລ້ວຜູ້ຊິໜີ ບໍ່ເຖິງເລີຍ ໂອ້ ໂກນໃຫຍ່ຢູ່ເທິງນີ້ເປັນຕາມີຫຼາຍເນາະ ປາດ ເຮັດຈັ່ງໃດລະຊິເອົາມັນໄດ້ ເບິ່ງ ຊິຂຶ້ນແຍ່ເບິ່ງ ນີ້ ໂອ້ ຢ້ານເຂົາເຫັນແຕ່ຮອຍພັນເຂົາເອົາ ລອງຂຶ້ນເບິ່ງກ່ອນ ເຈົ້າບໍ່ທຳລາຍຮອຍອະ ບໍ່ຈັກ ຮອຍນ້ອຍ ຈັກ ຮອຍກົດແຫຼມໆຫັ້ນເດ້ ວ້າຍ ເບິ່ງເຫັນແຕ່ນ້ຳລາຍມັນ ຕ້ອງຂຶ້ນເບິ່ງແຫຼະພີ່ນ້ອງເອີຍ ມາພີ້ ມາຢືນໄວ້ກ່ອນ ຂຶ້ນແລ້ວ ຂຶ້ນແລ້ວ ມາພີ້ ຢ້ານເຂົາເອົາເລີຍ ເຮັດຈັ່ງໃດລະຊິເຫັນໂກນບາດນີ້ ໂອ້ຍ ຈັບໃສ່ ເອົ້າ ນີ້ ເຂົາເອົາແລ້ວ ນີ້ບໍ່ເບິ່ງ ເຂົາເອົາແລ້ວ ເຫັນແຕ່ຮອຍ ເຂົາເອົາແລ້ວ ເຂົາເອົາແລ້ວ ເຫັນເດ້ ຮອຍເຂົາພັນ ບໍ່ມາ ເຂົາເອົາແລ້ວ ບໍ່ມາ ຄົນ ແມ່ນ້ອງມິວໝານກັບແມ່ເຖົ້າໄປເບິ່ງກ່ອນ ໝານບໍ່ ໝານບໍ່ ຂ້ອຍຂຶ້ນໂກນບາງຢ່າບໍ່ໄດ້ ເຂົາເອົາກ່ອນ ໝານບໍ່ ໝານບໍ່ແມ່ນ້ອງມິວ ໝານ ໝານນີ້ເອົາອອກບໍ່ທັນໄດ້ນີ້ ນີ້ ເອົາຜ້າພັນເບິ່ງນະ ອອກແລ້ວບໍ່? ມາ ມາ ຊິພັນໃຫ້ ອອກແລ້ວບໍ່? ໂອ້ໂຫ ໜ່ວຍເນົ່າຊ້ຳເບິ່ງແດ່ ໜ່ວຍນີ້ໂຫວ້ຊ້ຳນີ້ ອີຫຍັງແຂວໂຫວ້ ມັນໂຫວ້ ບໍ່ມີຫົວຕິ ເຈົ້າວ່າປວກກິນແລ້ວບໍ່ຈັກເນາະ ບໍ່ ຍັງຫຼາຍຢູ່ ຍັງຫຼາຍຢູ່ພຸ້ນ ຍັງບໍ່? ຍັງຫຼາຍ ເບິ່ງ ນີ້ ນີ້ ນີ້ເນາະ ເຈາະ ເຈາະ ໃສ່ສູດເຈາະໄດ້ບາດນີ້ ປອກແພກ ປອກແພກຢູ່ ໄປຊິກໍນະ ໜ່ວຍນີ້ເນົ່າ ມັນບໍ່ແມ່ນຜ້າໃຫຍ່ຄືບໍ່ຮຽງເນາະ ຕອນບໍ່ຮຽງມາແລ້ວເອົາມີດໃຫຍ່ມາ ຄ່ອຍພັນ ຢ້ານພັນ ບໍ່ງັດພັນແລ້ວກໍ ໂອ້ ຫຼາຍໜ່ວຍໄດ໋ນີ້ຫະ ຫຼາຍບໍ່? ເອົາສຽມໄປໄດ້ມາຂວດເອົາ ຂວດແນວໃດລະ? ຮະ? ເຮ ງວມໄປຊິຫຍັງ? ອອກມາ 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 ພໍ້ງູແລ້ວພີ່ນ້ອງ ຫັ້ນເດ ຫັ້ນເດ ເບິ່ງມັນອອກມາກ່ອນ ຫັ້ນເດ ຫັ້ນເດ ຄອກງູ ໂອ້ຍ ໝາຫະ ເອະ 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 ມັນຊິຄົບໝາບໍ່ຈັກ ເບິ່ງ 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 ງູ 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 ມາ ນີ້ແມ່ທຸກຄົນ ໂອ້ ງູເຜົາທຸກຄົນນີ້ ເປັນຕາຢ້ານເນາະ ນີ້ ເຫັນບໍ່ທຸກຄົນ ແລະສີລາຍຄັບ ປ້າ ເປັນຕາຢ້ານເນາະ ມັນກິນຫອຍເດື່ອເນາະທຸກຄົນ ຜູ້ຈົນມັນອີ່ມ ມັນນອນຫງາຍທ້ອງຢູ່ເນາະ. ນີ້ ໂອ້ ໄປໜີ ໜີເດີພີ່ນ້ອງ ໄປ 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 ໜີກ່ອນທຸກຄົນ ຢ້ານເນາະ. ໂອ້ ປົບງູທຸກຄົນເອີຍ ປົບງູ ພັນເອົາແລ້ວ ພັນເອົາແລ້ວ ພັນ ເພາະວ່ານີ້ຈະພັນ ພັນວາງນີ້ໂລດ. ພັນທາງຂວາງ ນີ້ພັນ ອອກມາແລ້ວ ອອກມາແລ້ວ ນີ້ ອອກແລ້ວນະ ອອກແລ້ວ ສອງໜ່ວຍແລ້ວນີ້ ສອງໜ່ວຍ ກໍຖືວ່າຫຼາຍ ກອກແກກ ກອກແກກ ເອົ້າ ບໍ່ຫຼາຍປານໃດລະ ສອງໜ່ວຍວ່າ ມີສອງໜ່ວຍ ຄົນນີ້ ໂກນ ໄດ້ສອງໜ່ວຍ ຄຸ້ມຄ່າພັນຢູ່ເນາະ ຄັນໄດ້ໜ່ວຍດຽວບໍ່ຄຸ້ມ ໄດ້ສອງທຸກຄົນ ໄດ້ສອງ ໄດ້ແນ່ ພັນຈົນເມື່ອຍ ໄປ ໄປ ໄປຫາໃໝ່ອີກທຸກຄົນ ໄປ ໄປເລາະເບິ່ງອີກກ່ອນ ໄປ ເລາະຂຶ້ນຕີນພູ ຈົນນັ່ງເຕຍໃສ່ ໂອ້ຍ ອີຫຍັງກໍເຂດຄາຂາ ໄປ ໄປ ຂຶ້ນຕີນພູພຸ້ນບັດນີ້ ເບິດແລ້ວ ເບິດແລ້ວ ໄປຫາອີກ ໃນບັກແຕ້ກໍຫຼາຍເຮີ້ຍ ພີ່ນ້ອງ ລ່າສຸດປົບແຕ່ປ່າ ປົບອອກແຕ່ປ່າ ເຫັນງູມາພໍ້ຕີນພູແລ້ວພີ່ນ້ອງ ນີ້ ມາພໍ້ຕີນພູແລ້ວເນາະ ພວກສາວດາກໍຊິຂຶ້ນຕີນພູທຸກຄົນ ກະຊິຂຶ້ນໄປ ທົດລອງໄປນຳ ຈັກໜ່ອຍໄປນຳບ່າວຮຽງຫຼາຍຄືນນີ້ ມາພໍ້ອີກໂກນໜຶ່ງ ສາວດາຊິຂຸດເບິ່ງ ຂ້ອຍວ່າຫ້ອຍໄປ ນີ້ ໝານແລ້ວ ໄດ້ບໍ່? ໝານແລ້ວທຸກຄົນ ໝານແລ້ວ ໝານແລ້ວ ແມ່ນບໍ່? ໝານແລ້ວນະຈ໊ະ ໝານອີກແລ້ວບໍ່? ໝານແລ້ວໜຶ່ງໜ່ວຍ ນີ້ ໝານແລ້ວໜຶ່ງໜ່ວຍນີ້ທຸກຄົນ ນີ້ ມັນຢູ່ໃນຮູຕົວນີ້ ຂ້າງນະມີບໍ່? ມັນມາໜ່ວຍໃຫຍ່ແທ້ ໜ່ວຍໃຫຍ່ເຕີບ ເອົາໝານໜ່ວຍໜຶ່ງໃນຕໍ່ຕົວນີ້ ໄປເບິ່ງຍ້າຍອີກ ຍ້າຍກໍຂຸດໂພນຂ້າງກັນນີ້ ຍ້າຍລາວຊິໝານບໍ່ພີ່ນ້ອງ? ໝານບໍ່ຍ້າຍ? ໝານບໍ່? ໝານບໍ່? ບໍ່ ກໍຈະມີເນາະ ມັນກິນຫຍ້າຮາກໄມ້ນັ້ນນີ້ ກໍຈະມີ ນີ້ ໝານບໍ່? ໝານບໍ່? ໂກນບັກໃຫຍ່ເນາະ ຍາຍເນາະ ແທນທີ່ມັນຊິເຂົ້າມາຢູ່ ຮອດຕີນພູ ໃກ້ຄັກໃກ້ແນ່ລະບັດນີ້ ເອົາຜັກສະໝິກໄປກິນກັບແຈ່ວ ງາມເດ້ນີ້ ແມ່ນ້ອງມິວເອົາຜັກສະໝິກໄປກິນກັບແຈ່ວທຸກຄົນ ມັນຊິແຊບບໍ່ລະ ມັນຄືສີແດງ ແຊບ ຍຳມັນກ່ອນ ສະບາຍດີຕີນພູ ຕີນພູບ້ານຫຍັງ? ຄຳເຕີຍ ຕີນພູບ້ານຄຳເຕີຍພີ່ນ້ອງ ຕໍ່ໄປຊິຍ່າງຂຶ້ນນີ້ເລີຍທຸກຄົນ ນີ້ທົດລອງ ທົດລອງໄປປ່າຫຼາຍວັນກັບບ່າວຮຽງ ຊິຂຶ້ນໄປ ໄດ້ເຫັດກະດ້າງສາມດອກພີ່ນ້ອງ ນັ່ງເຊົາເມື່ອຍ ບໍ່ທັນຮອດຕີນພູຊ້ຳ ກຳລັງຊິຂຶ້ນຕີນພູ ເຫັດກະດ້າງກະແຊ່ນ້ຳມັນກະອ່ອນ ແຕ່ວ່າ ນີ້ ແຊ່ນ້ຳມາໄປສູບໃສ່ໃບບັກສັງ ດອກສັງນີ້ຄັກເດ້ນີ້ ເນາະທຸກຄົນ ສູບໃສ່ດອກສັງເຫັດກະດ້າງ ເອົາໃສ່ຖົງຈ້ະ ເອົາບໍ່? ເອົາເລີຍເນາະ ເອົາມາສູບໃສ່ດອກສັງ ອູ້ ຍ້າຍລາວໄປຕໍ່ເລີຍ ລາວບໍ່ເມື່ອຍເດ້ ໄປ ໄປ ໄປເລີຍ ເດີນຂຶ້ນພູ ຢູ່ປ່າກໍສະບາຍເນາະ ມີແນວອອຍໄຟ ດັງໄຟເຊີຍພີ່ນ້ອງ ຂີ້ກະຕົກເນາະ ເພິ່ນເອີ້ນວ່າຂີ້ກະຕົກ ອ່ະ ຫໍ່ໃສ່ກັນ ດັງ ພານນຳຂຶ້ນພັກພູທຸກຄົນນີ້ ເລີ່ມຂຶ້ນແລ້ວ ພານອູເຖົ້ານີ້ ເລີ່ມຂຶ້ນພັກພູແລ້ວພີ່ນ້ອງ ນີ້ພານນຳໜ້າ ມາເດີ ມາເດີຜູ້ເຈົ້າ ໂອ້ ເອົາ ທົດສອບ ທົດສອບການເດີນປ່າ ຈັກໜ່ອຍໄປກັບບ່າວຮຽງນີ້ຫຼາຍຄືນໄດ໋ ເຂົາພາມາ ອ້າວ ໄປປີນພູ ເລີ່ມປີນພູແລ້ວ ບັນຍາກາດລອບໆ ຕີນພູພີ່ນ້ອງ ຕອນນີ້ກຳລັງປີນຂຶ້ນພູເນາະ ໄປ ນ້ອງໝານີ້ມຶງກະບໍ່ເມື່ອຍເນາະ ໄປ ນຳທາງໄປເລີຍ ໄດ້ຮອດຕີນພູແລ້ວພີ່ນ້ອງ ຂຶ້ນສູງຫຼາຍບໍ່ໄຫວເນາະ ຊິຫາໝ່ອງນັ່ງກິນເຂົ້າແລ້ວບັດນີ້ເນາະ ຍັງຫາຫອຍຢູ່ ຫາໝ່ອງກິນເຂົ້ານີ້ແຫຼະ ໝ່ອງໃດລະເຮົາຊິນັ່ງກິນເຂົ້າ ຮະ ຮອດຕີນພູແລ້ວພີ່ນ້ອງ ປາດ ລົມເຢັນສະບາຍເລີຍເນາະ ບັນຍາກາດລອບໆຂ້າງຫຼັງສາລາ ປາດ ໂງ່ນຫີນໂຄດໃຫຍ່ເລີຍແຫຼະພີ່ນ້ອງ ອໍ ເນາະ ໂອ້ ເຢັນສະບາຍເລີຍ ຄົນເອີຍ ກິນເຂົ້າກິນນ້ຳ ກິນເຂົ້າກິນນ້ຳ ລ້າງມືລ້າງຕີນພີ່ນ້ອງ. ມື້ນີ້ວ່າຊິຈີ່ຫອຍກະແມ່ໃຫຍ່ລືມເຫຼັກໄຟພີ່ນ້ອງ ລືມກັບໄຟ ໄມ່ໄດ້ຈີ່ຫອຍ. ກິນເຂົ້າກັບແຈ່ວປາແດກທີ່ໂຕດາຕຳມາມື້ເຊົ້ານີ້ ແຊບຄືເກົ່າພີ່ນ້ອງ. ກິນເຂົ້າກັບ ມາເດີຍາຍເຖົ້າ ກິນເຂົ້າ. ເຈົ້າບໍ່ກິນບໍ່? ວ່າຊິຈີ່ຫອຍຄັກໆ. ພີ່ນ້ອງ ເຂົ້າຈີ່ ມັນໄມ່ມີອະໄລຈະກິນ ກິນແຈ່ວກະແຊບເນາະ ແຈ່ວກະແຊບຄືເກົ່າເນາະພີ່ນ້ອງ. ເອົາອອກມາ ແນວກິນກໍບໍ່ໄດ້ຖືເນາະ ຫວັງຊິມາຈີ່ຫອຍຢ່າງດຽວ. ເວີຍ ຫວັງແລ້ວເວີຍ. ເອີຍເນາະ ນ້ຳກ່ອນເນາະ. ຈ້ຳ ມາເດີຍາຍ ຍາຍ. ແຈ່ວປາແດກແຊບຄືເກົ່າ. ແຊບພີ່ນ້ອງ ຢາກກິນເຂົ້າຢູ່ໃສກໍແຊບ. ຈ້ຳແຊບແຈ່ວ. ຂຶ້ນມາຮອດຕີນພູແລ້ວ ແມ່ໃຫຍ່ວ່າລືມກັບໄຟພີ່ນ້ອງ ເລີຍບໍ່ໄດ້ດັງໄຟຈີ່ຫອຍຊ້ຳເນາະ. ຈ້ຳແຈ່ວປາແດກຄືເກົ່າ. ຜັກຈະເມັກໃສ່ ໃສ່ເຈົ້າກະຕ່າຈ້ະ ໄປເອົາກະຕ່າກ່ອນ ເຈົ້າເກັບ. ຈ້ຳ ຈ້ຳ ຈ້ຳ. ແມ່ເຖົ້າ ແມ່ເຖົ້າລາວບໍ່ຢາກເຂົ້າພີ່ນ້ອງ ລາວກິນແລ້ວລາວກໍມາແລ້ວວ່າ ມີແຕ່ພວກລາວກິນ. ຍຸງຫຼາຍເນາະ. ນີ້ ຜັກສະໝິກ ຂອງແຊບ. ຄັນຜັກສະໝິກຂາວຫັ້ນຊິແຊບກວ່ານີ້ນະ. ແຈ່ວກໍແຊບເນາະ ກິນຢູ່ພູເນາະ. ອັນນີ້ຊິມີແນວກິນຄືທີມງານນະ ຄືຊິຄັກ. ທີມງານແຮງຄັກລະກິນຢູ່ພູ. ແຊບ ລູກຫຍັງນີ້ ຜັກສະໝິກກິນກັບແຈ່ວປາແດກ ແຊບຄືເກົ່າ. ຢາກກິນເຂົ້າຍັດໃສ່ ຍັດໃສ່ ແຊບຄືເກົ່າ. ແມ່ອູ້ລາວຂຶ້ນບໍ່ໄຫວ ຍັງສູງເຕີບອະ. ສາມສີ່ພັກພຸ້ນລະ. ໂອ້ ສີ່ພັກຈັ່ງວິດເນາະ. ຂຶ້ນໄປວິດແລ້ວມັນເປັນ ເປັນດິນພຽງທຳມະດາ. ບໍ່? ແລ້ວກໍລົງໄປອີກ ລົງໄປອີກ ລົງໄປອີກກະ ເອົາ ມັນກໍເປັນລົງໄປອີກ ໄປຫາດ້ານ ມັນກໍແບບເຮົາລົງມາ ເຮົາຂຶ້ນໄປ. ບໍ່? ມື້ໜ້າຈັ່ງໄປ ດຽວຊິພາໄປສອນຮວກ. ເອີ ເພິ່ນໄປໃດລະຊິໄປ? ບໍ່ ມື້ອື່ນກໍມື້ຮື ໄປຕິມື້ອື່ນ. ຖາມຄົນພາໄປກ່ອນ ບໍ່ຈັກຫວຍ ເປີດຢູ່. ເຂົ້າໜຽວ ຕັ້ງຂ້າງມັນ. ປາແດກ ກິນປາແດກ. ປາແດກອັນນີ້ແຊບໃດ໋ ປາແດກບ້ານລາວນານ. ເອົາມາໃສ່ ກົດອອກ ແລ້ວກໍບີບຂ້າງໆມາ ມັນກໍມີ. ຕຳປາແດກ. ຖ່າຍເລີຍ. ກິນອີ່ມແລ້ວຂ້ອຍ ພໍແລ້ວ ກິນຫຼາຍ ເຂົ້າຈົນເບິດເຄິ່ງຕິບແລ້ວ ຂະໜາດແຈ່ວປາແດກແລ້ວນີ້ ເນາະ. ຄັນໄດ້ອາຫານດີຊິສ່ຳໃດ. ຄັນຈີ່ຫອຍກໍເບິດແລ້ວເຂົ້າຂ້ອຍ ຂ້ອຍຕັ້ງໃຈວ່າຊິມາຈີ່ຫອຍກິນແຊບໆ. ດຽວບັດໄປແຍ່ຂຽດຕາໂອດທີ່ສວນອີກ. ຢ່າລືມເດ້ ພາຍເອົາໃສ່ຖົງໄວ້. ໄປປີ້ງຂຽດຕາໂອດກິນບັດນີ້ນະ. ໂອ້ ຄັກຂະໜາດແຫຼະ. ໄປໄດ້ມື້ອື່ນ. ໃຫ້ລຸງແພລົງມາກ່ອນ. ຈະມາໃຫ້ລາວລົງມາກ່ອນ. ຄົນຊິພາໄປແຍ່ຂຽດນັ້ນໄປປ່າ. ແຕ່ຄົນຊິໄປເອົາຮວກຫັ້ນກະບໍ່ທັນໄດ້ຖາມ. ຫວ່າງຈະໄປແຍ່ເດ້ ເຈົ້າບໍ່ຈື່ບໍ່? ໃຜຊິໄປຈື່ທາງໄປ ດີລະພາກັນນອນພຸໂລດ. ຂ້ອຍຢາກພາກັນນັ່ງໄຫ້ໄດ໋ ຜູ້ບ່າວຜູ້ສາວໃຄໄດ໋ເຮີ້ຍ. ຊິໄຫ້ຢູ່ບໍ່ວະ? ໄຫ້ແລ້ວຫິວເຂົ້າ. ເອົາ ຖືເຂົ້າວ່າ ໂອ້ ໄປປີ້ງຂຽດກິນ. ຄັກອີ່ແລ້ວເນາະ. ເຂົາແລ້ວ ໂອ້ ແຍ່ຂຽດຄັກອີ່ຫຼີໃດ໋ ມັນເປັນຖ້ຳຫີນແບບນີ້ແຫຼະ ເຮົາກໍເອົາໄມ້ແຍ່ເຂົ້າ ໂດດລົງມາ ຕຽມ ອັນແນວເອົາຄັກໆໂລດບັດນີ້. ເອົາສະວິງບໍ່? ເອົາແບບດັງແຍງຫຼືອີ່ຫຍັງ ໄປບໍ່ ນະ ແບບໃດ? ຟັງເບິ່ງ. ອ່ະ ພີ່ນ້ອງ ຫຼັງຈາກທີ່ກິນເຂົ້າອີ່ຫຍັງແລ້ວຮຽບຮ້ອຍ ສາວດາກໍລົງມາຈາກຕີນພູແລ້ວເນາະ ຊິເລາະອອກເມືອບັດນີ້ ຊິເລາະອອກເມືອພີ່ນ້ອງ ຊິເມືອຂຸດງູໂຕນັ້ນຕໍ່ເນາະ ງູໃຫຍ່ໃນໂພນຫັ້ນ ງູສິງທຸກຄົນ ຊິເອົາໄປຕົ້ມສຸກ ຊັ້ນມັນຊິໄດ້ ໃຫ້ພານເຜິ້ງມາຂຸດງູ ໄປຖ້າເບິ່ງຖ້າຊົມນຳກັນໄດ໋ພີ່ນ້ອງ ມັນຊິໄດ້ຢູ່ບໍ່? ເລາະເມືອ ໄປໆ ເລາະເມືອພຸ້ນແຫຼະພີ່ນ້ອງເອີຍ. ກິນເຂົ້າປ່າແຊບເນາະ ຈາກທີ່ລົງມາຮອດຈາກຕີນພູກໍຊິມາຂຸດງູຕໍ່ທຸກຄົນເນາະ ຈົກບໍ່ມີບໍ່? ນີ້ ຂຸດເຊາະກັນບໍ່? ໃສວ່າເຮັດດ້າມຈົກ ໂອ້ ຕົວນີ້ລະມັນໄປ ອັນນີ້ຂ້ອຍຈະມາໃສ່ເປັນເທື່ອ ຈັກມັນຫຼອກອອກລຸ່ມ ຈັກມັນຫຼອກອອກເທິງເນາະ. ອໍ ມີແຕ່ຄາບງູສິງໃຫຍ່ເນາະທຸກຄົນ ຕົວນີ້ຫາຄາບເກົ່າ ສະແດງວ່າໂຕດຽວກັນເນາະ ນີ້. ອໍ ນີ້ ພີ້ນະ ມັນຊິຢູ່ພີ້ປະແບະ ຕົວນີ້ຄາບເກົ່າແຕ່ເຫິງ ມັນບໍ່ເຫັນນະປະແບະ. ໄປ ຈົບຂ່າວ ເຊົາໆ ບໍ່ໄດ້ຊ້ຳພີ່ນ້ອງເອີຍ ງູກໍໄດ້ ບໍ່ເຫັນ ບໍ່ເຫັນ ບໍ່ໝານມື້ນີ້ ໝານແຕ່ຫອຍເຫຼືອແຫຼະ ໂຕມັນໄປບໍ່ເປັນ. ຮອດຖຽງແລ້ວພີ່ນ້ອງເອີຍ ຮອດອີ່ຫຼີ ຂຸດງູກໍບໍ່ທັນໄດ້ຊ້ຳ ມັນບໍ່ອອກ ມັນຮູເລິກ ຂຸດບໍ່ໄຫວເນາະ ເສຍມັນຂຸດບໍ່ໄດ້ ທຸກຄົນກໍບໍ່ເອົາຈົກເນາະ ແລ້ວຊິໃຫ້ນ້ອງລາວຟັງເບິ່ງ ໃຫ້ລາວໄປອູດໄປຂຸດເບິ່ງອີກເນາະ ໃຫ້ລາວໄປອູດ. ຕອນນີ້ສາວດາກໍຢູ່ຖຽງ ຮອດຖຽງລະ ມາເບິ່ງ ເບິ່ງຫອຍໝານຈັກໜ່ວຍ ມື້ນີ້ລົງແຕ່ປ່ານີ້ ຫາຫອຍກໍບໍ່ໄດ້ ບໍ່ຫຼາຍ ບໍ່ຫຼວງ ບໍ່ຫຼາຍ ໄດ້ຫ້າໜ່ວຍ ກໍຊິຈີ່ໃຫ້ຍາຍເຖົ້າກິນກັບເຂົ້າ ມື້ນີ້ລາວບໍ່ທັນກິນເຂົ້າເນາະ ໃຫ້ເພິ່ນຈີ່ກິນເລີຍ. ໄດ້ຫ້າໜ່ວຍກໍຈີ່ມາ ແລ້ວຊິສຸກຍ້ອນຢູ່ບໍ່? ໂອ້ ຈີ່ຮຽບຮ້ອຍທຸກຄົນ ຈີ່ໃຫ້ແມ່ເຖົ້າກິນນີ້ເດ້ ລາວບໍ່ທັນກິນເຂົ້າເພນ ມາກິນບັກບົກຕໍ່ລາວ ອາຫານທຳມະຊາດ. ລາວຊິແກງໃສ່ຂຽດ ມີຂຽດຢູ່ບໍ່? ມື້ອື່ນຄ່ອຍອີບຸກ ເອົາດູກ່ອນເດີ ເອົານີ້ ຈີ່ຫອຍແຊບໆເລີຍພີ່ນ້ອງເນາະ ໄດ້ມາບໍ່ຫຼວງບໍ່ຫຼາຍກໍຈີ່ເລີຍ ໃຫ້ແມ່ໃຫຍ່ລາວກິນ. ເບິ່ງຊິລອງພາເບິ່ງແຊບຢູ່ບໍ່? ເຮີ ຖືກໜ່ວຍນາວ ຈະແມ່ນດວງຊ່ວຍ ໂອ້ຍ ດວງໄມ່ດີເລີຍພີ່ນ້ອງ ເງົາ ເຮັດ ຊິບໍ່ໄປບໍ່ ອູດງູຫະ ເງົາ ເອົາໄມ້ຊາວຂຶ້ນມາຫັ້ນຕິ ມາພາໂລດອູດ. ກົກໄດ້ລະ ກິນໝາກບົກບໍ່ອູ ຖ້າອັນນັ້ນລະບໍ່ແມ່ມິວ ກິນໝາກບົກລະບາດນີ້ ແຊບບໍ່ອາຢາກ ພາບັກບົກກິນ. ຫິວເຂົ້າແລ້ວ ບໍ່ທັນໄດ້ກິນເຂົ້ານຳເຮົາເດ້. ອາຢາກ ແມ່ເຖົ້າ ອາຢາກກໍແປວ່າແມ່ເຖົ້າ ແມ່ອູ້. ສຸກແລ້ວນະ ອັນນັ້ນບໍ່ເຮີ້ຍ ສຸກແລ້ ວ ຊິມີຫຍັງ ຫອຍບໍ່ມີເລືອດ. ຜ່າບັກບົກພີ່ນ້ອງ ຫອຍບໍ່ມີເລືອດ ຍ່າງມັນຫັ້ນເດ້. ຫອຍບໍ່ມີເລືອດ ສຸກແລ້ວ ສຸກແລ້ວ ວ່າແຕ່ມັນຖືກໄຟລະຮ້ອນລະກິນໄດ້. ຫອຍບໍ່ມີເລືອດ ກິນລົງໄປພາກັນເມົາ. ຊິເວົ້າເດີ ມັນຈະຊິເວົ້າ ແຊບໂລດເດີ. ມາພາຍກິນແດ່ຕິ. ເຫັນແຕ່ກ້ອງກິ້ວຫົວນີ້. ອັນນັ້ນເມົາຊ້າແລ້ວ. ເປັນໜັກແລ້ວເນາະ. ເຫັນ ມັນ ໂອ້ ເນົ່າ ເນົ່າ. ເອີຍເນາະ ບໍ່ມາ ເອົາມາເຮັດຈັ່ງນັ້ນແຫຼະ. ບໍ່ມານ. ອີຫຍັງນະ ເອົາໄວ້ດັງໄຟ. ດັງໄຟໄດ້ລະ ເປັນນ້ຳ ນ້ຳມັນນະ. ເອີ ຂີ້ແມງຢອດບໍ ເອົາມາກິນ. ໂອ້ ແມ່ດີ ເອົາ ຊິໄປສອນກໍ ໂອ້ຍ ລືມເລີຍ ຊິເມືອ ໄປເດີ ໄປເດີ ໄປສອນໄດ້ ຄ່ຳກ່ອນໄດ້ ບໍ່ນະ ເອົາເມືອ ເອົາໄວ້ໃຫ້ຍາຍນະ. ຈັກໂມງຊິໄປ? ແຫະ ເມືອນີ້ແຫຼະ ແລ້ວວຽກ ຈັກໂມງ ຊິ 2 ໂມງແລ້ວນີ້. ໄປສອນຢູ່ໃສ? ໄປສອນຢູ່ໜອງແມ່ຍາ ສອນເອົາກຸ້ງ ຢູ່ໜອງວ່າ ຊິໄປບໍ່? ໄປຈ້ຳ. ໄປ ເມືອກໍໄປສອນຕໍ່. ໄປຖ່າຍຄລິບເລີຍ. ແຫະ ໄປ ສຸກແລ້ວນະ ສຸກແລ້ວ ໂອ້ຍ ຂ້ອຍຈີ່ ເອົາຜົວເຮົາຈີ່ແຕ່ຖ່ານ ສຸກແລ້ວ ນີ້ ໄປ ອູ້ກິນກັບເຂົ້າ ໄປ ໄປ ເຮົາ. ສຳລັບຄລິບວິດີໂອນີ້ ສາວດາກໍຊິຂໍປິດໄວ້ພຽງເທົ່ານີ້ກ່ອນເນາະທຸກຄົນ. ພົບພໍ້ກັບສາວດາໃໝ່ຄລິບວິດີໂອໜ້າເນາະ. ຄລິບນີ້ບໍ່ໝານປານໃດທຸກຄົນ ໄດ້ຫອຍບໍ່ຫຼາຍເນາະ ເອົາມາຈີ່ໃຫ້ແມ່ອູ້ລາວກິນ ພໍດີແຫຼະ. ພໍ້ກັນຄລິບວິດີໂອໜ້າທຸກຄົນ. ຢ່າລືມກົດຕິດຕາມ ກົດແຊ ກົດຊົມ ເພື່ອເປັນກຳລັງໃຈໃຫ້ສາວດາສູ້ເຮັດຄລິບຕໍ່ໄປໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມອີກເດີທຸກຄົນ. ບາຍບາຍ.